ໂອເຄທຸກຄົນ ຕອນນີ້ກໍຮອດທີ່ຈຸດປະສົງທີ່ເຮົາເດີນແຕ່ອອກຈາກບ້ານ ທີ່ເຮົາເດີນມາໄປທີ່ຫ້ວຍມົງໂຕນີ້ນະທຸກຄົນ. ຕອນນີ້ກໍຢາກມືດຢາກຄ່ຳແດ່ ປູກແປຢູ່ແຖວນີ້ແຫຼະທຸກຄົນ. ຈະເຮົານອນໃນກາງຄືນເນາະ ບໍ່ໄດ້ເຮັດຫຍັງ ກໍໄປແຕ່ຈາກບ້ານຮອດໂຕນີ້ກໍ 3 ໂມງ 4 ໂມງແລ້ວທຸກຄົນ. ອັນນີ້ ຕອນນີ້ກໍກຳລັງຈະເຮັດອາຫານການກິນ ຫຼື ໜຶ້ງເຂົ້າເນາະ. ໂຕນີ້ເຮົາໄດ້ປາ ໄດ້ແຕ່ສອງຕົວເນາະ ຕົວນ້ອຍໆ ໂຕນີ້ ມັນແບບປາຄໍເລີຍເນາະທຸກຄົນ. ຢູ່ຫ້ວຍເນາະ ໂຕນີ້ ປາໂຕນີ້ ມັນຢູ່ຫ້ວຍ ເຂົາ ພາສາລາວເອີ້ນກະປາຫຍັງ ກະເຮົາກໍບໍ່ໄດ້ຮູ້ຄືກັນເດ້ທຸກຄົນ. ອັນນີ້ມີແຕ່ສອງຕົວນີ້ແຫຼະອາຫານ. ນີ້ກະກຳລັງໜຶ້ງເຂົ້າເດ້ທຸກຄົນ. ໂອເຄທຸກຄົນ ເຮົາຈະໜຶ້ງເຂົ້າກ່ອນ. ໃສ່ເກືອມັນແບບລະລາຍເນາະທຸກຄົນ. ນີ້ກໍໄດ້ປາຄໍສອງຕົວ. ອັນນີ້ຈະເປັນທີ່ ອັນນີ້ມັນເຂົ້າ ໂຕນີ້ມັນແກງປາ ໄດ້ປາແບບປາຄໍມັນສອງຕົວນ້ອຍໆ ກໍກິນໄດ້ເນາະ ຊິເອົາຕົວລອດໃນປ່າ ນັ້ນແຫຼະທຸກຄົນ ເອົາຕົວລອດໃນປ່າ. ຈັກໜ້ອຍມັນຢາກຄ່ຳຢາກມືດແດ່ ກໍປູກແປ ປູກປູໂຕນີ້ແຫຼະທຸກຄົນ. ນີ້ເນາະ ອາຫານແຊບໆ. ອັນນີ້ມັນກົບເນາະ ໂຕນີ້ປາຄໍ່ໂຕນ້ອຍໆ ພໍໄດ້ກິນແລ້ວພີ່ນ້ອງ. ມາພີ່ນ້ອງ ມາກິນນຳກັນເລີຍ ຕອນໃນກາງຄືນເນາະ. ມາ ມາພີ່ນ້ອງ ມາກິນນຳກັນເລີຍ. ກົບຢູ່ໃນປ່າ ຢູ່ດົງນີ້ ບໍ່ແມ່ນແຖວບ້ານເນາະ. ກົບຢູ່ພູນີ້ແມ່ນແຊບກວ່າ ກົບຢູ່ແຖວບ້ານນີ້ບໍ່ແຊບປານໃດ. ໂອເຄພີ່ນ້ອງ ທີ່ກິນເຂົ້າກິນຮຽບຮ້ອຍເນາະ. ກຳລັງ ຕອນນີ້ປະມານ 8 ໂມງແລ້ວເດີພີ່ນ້ອງ ຕຽມຢາກນອນເນາະ. ນີ້ໄດ້ແລ້ວທຸກຄົນ ກົບໂຕໃຫຍ່ໆເນາະ. ນີ້ມັນສີຂຽວ ກົບໂຕນີ້ເດີພີ່ນ້ອງ. ໂອ້ ມັນກົບສີຂຽວເດ້. ໂອ້ ໂອ້ ໂຕບັກໃຫຍ່ ມັນໄປແລ້ວ ໄປແລ້ວ ຢູ່ໃສ ໄປເລີຍ. ຈັບໄດ້ແລ້ວບໍ່? ຈັບໄດ້ແລ້ວບໍ່? ນີ້ກົບສີເຫຼືອງເນາະ ໃຫຍ່ໆເດ້. ມັນແບບເຮົາຈັບຕະກີ້ ເຮົາຈັບໄດ້ສອງຕົວແລ້ວ ໂຕໃຫຍ່ ກົບສີເຫຼືອງນີ້ພີ່ນ້ອງ. ດີແລ້ວ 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 ໄດ້ສອງຕົວ ກົບໂຕໃຫຍ່ໆເນາະ. ອັນນີ້ພີ່ນ້ອງ ອັນນີ້ມັນກົບເນາະ. ນີ້ ເຫັນບໍ່ ກົບໂຕນີ້? ຈັບໄດ້ແນ່ນອນໂຕນີ້ ຈັບໄດ້ແນ່ນອນ ນີ້ເລີຍ. ໂອ້ຍ ໄດ້ບໍ່? ຈັບໄດ້ແລ້ວ ນີ້ພີ່ນ້ອງ ນີ້ ໂຕໃຫຍ່ໆໂລດໂຕນີ້. ດີແລ້ວ ດີແລ້ວ ນີ້ພີ່ນ້ອງ ເຮົາໄດ້ມັນຫຼາຍເນາະ. ໂອ້ ເຈີແລ້ວທຸກຄົນ ພຸ້ນ ເບິ່ງ ໂຕບັກໃຫຍ່ໆຫັ້ນ ມັນຕາກົບເນາະ. ພຸ້ນ ມັນໃຫຍ່ໆໂລດ ໃຫຍ່ໆເດ້ ພີ່ນ້ອງເຫັນບໍ່ ຕາກົບພຸ້ນ. ໄປເດີ ໄປ ໄປ ໄປ. ໂອ້ ໂຕນີ້ມັນປາເນາະ ປາຫຍັງອັນນີ້ ປາຊິວບໍ່? ບໍ່ຮູ້ເດ້ ເຮົາຍັງບໍ່ຮູ້ຄືກັນເດ້ພີ່ນ້ອງ. ວ້າວ ກົບໂຕສີຂຽວອີກເນາະ. ສີຂຽວນີ້. ນີ້ພີ່ນ້ອງ ກົບສີຂຽວຕົວນີ້. ເຈີອີກກົບສີຂຽວພີ່ນ້ອງ ນີ້ ສີຂຽວແນ່ນອນນີ້ ເຫັນບໍ່ ສີຂຽວຕົວນີ້. ໂອ້ ເບິ່ງອີກ ໄປອີກ. ເຈີແລ້ວເນາະ ເຈີແລ້ວຄົນ ເຈີອີກກົບ. ໂອ້ຍ ຕົວບັກນີ້ ຕົວນີ້ແນ່ນອນເນາະ. ນີ້ພີ່ນ້ອງ ມີແບບສີຟ້າໆເນາະ ຕົວນີ້ ກົບຕົວນີ້ ໃຫຍ່ໆໂລດ ຕົວນີ້ ມັນໄປແລ້ວ ຕົວນີ້ໄດ້ອີກ ໄດ້ອີກທຸກຄົນ. ໂອ້ ເຈີກົບອີກເດ້ທຸກຄົນ ເຈີກົບ ເຈີກົບ ເຈີກົບແລ້ວທຸກຄົນ. ໂອ້ ນີ້ ນີ້ ຜູ້ໃດທີ່ໄດ້ນົກເນາະ ຍົກກີ່ນັງ ໄດ້ນົກຕົວນີ້ເນາະ ບໍ່ໄດ້ຮູ້ເນາະ ຈັກຄົນອື່ນກໍມີໄປເດ້. ນີ້ ຊ່ວງພື້ນນີ້ ຍັງຮ້ອນບໍ່? ບໍ່. ກົບ ເຫັນບໍ່ທຸກຄົນ? ກົບ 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 ຕົວນີ້ ນີ້ ເປັນນ້ອຍໆທຸກຄົນ ນີ້ ນີ້ທຸກຄົນ ໄດ້ເຫັນບໍ່ນີ້? ນີ້ ຈັບໄດ້ເນາະ ດີແລ້ວ ແນວນັ້ນແຫຼະທຸກຄົນ ເຂົ້າປ່າ ເພາະວ່າມ່ວນ ແນວໃດກໍມ່ວນ ມ່ວນໄປຫາກິນທຳມະຊາດນີ້ແຫຼະ. ເຈີອີກ ເຈີອີກທຸກຄົນ ນີ້ກໍຈັບໄດ້ແນ່ນອນ ນີ້ ນີ້ທຸກຄົນ ຈັບໄດ້ແນ່ນອນ ນີ້ຕົວໜຶ່ງແຫຼະທຸກຄົນ ນີ້ ເຫັນບໍ່ນີ້ ນີ້ ຕົວໜຶ່ງ. ອັນນີ້ທຸກຄົນ ກົບເນາະ ອັນນີ້ນະທຸກຄົນ ກົບ ມັນເປັນແປກ ປາຫຍັງນີ້ທຸກຄົນ ທຸກຄົນຮູ້ບໍ່ ເດ້ ເດ້ ນີ້ ປາຫຍັງທຸກຄົນ ອັນນີ້ຈະເປັນຕົວໜຶ່ງເນາະ ເຮົາໄດ້ ບໍ່ແມ່ນເຮົາໄດ້ເດ້ ຍັງບໍ່ທັນໄດ້ເດ້ ຕົວນີ້ເດ້ທຸກຄົນ ນີ້ຍັງບໍ່ທັນໄດ້ເດ້ ເຮົາຈັບໄດ້ແນ່ນອນ ນີ້ ນີ້ ຕົວໃຫຍ່ໆໂລດ ນີ້ ບໍ່ແມ່ນສີຂຽວເດີ ກົບຕົວນີ້. ຕອນນີ້ກະເຮົາກັບເນາະ ທີ່ເຮົາເຍືອງຂຽດກະໝົດສ່ຳນີ້ແຫຼະທຸກຄົນ. ເຮົາຈະກັບທີ່ບ່ອນທີ່ພັກເຮົາ ບໍ່ແມ່ນ ບໍ່ໄດ້ສ້າງທີ່ພັກ ອັນບ່ອນທີ່ເຮົາປູແອເນາະ ປູແປເນາະ ຢູ່ເທິງ ຢູ່ພຸ້ນ ປະມານ ເຮົາໄປປະມານ 1 ຫຼັກເຂົ້າໄປ. ເທື່ອຄົນເມືອນີ້ ໂອເຄ ກະກຳລັງເຮົາຢາກນອນເນາະທຸກຄົນ ທີ່ເຮົາເດີນມາຈາກບ້ານທີ່ຮອດແລ້ວທຸກຄົນ ທີ່ຈຸດປະສົງທີ່ເຮົາຢາກໄປເນາະ ທີ່ຫ້ວຍປົງ. ນີ້ກະເຮົາໄດ້ປູແປເນາະ ນີ້ທຸກຄົນ ເຮົານອນຢູ່ແປນີ້ ພີ່ນ້ອງມາເບິ່ງ ນີ້ເຮົາປູແປເນາະທຸກຄົນ. ແລ້ວທີ່ເຮົານອນກະຍັງ ຄລິບນີ້ກະພຽງສ່ຳນີ້ແຫຼະທຸກຄົນ. ຕອນນີ້ກະເຮົາຢາກນອນລະ ມື້ອື່ນກະພີ່ນ້ອງຕິດຕາມອີກຄລິບຕໍ່ໄປເນາະ ຫຼືຄລິບວ່າເຮົາສ້າງທີ່ພັກ. ໂອເຄທຸກຄົນ ເຈີກັນອີກຄລິບຕໍ່ໄປ ບາຍບາຍ.